ເນາະ. ແມ່ຢາກຖາມເຈົ້າຢູ່ເລື່ອງໜຶ່ງ ອັນນີ້ນະ ແມ່ຢາກຖາມເລີຍເນາະ ຢາກໃຫ້ທຸກຄົນຮູ້ວ່າ ເປັນຄວາມຈິງ ເປັນສິ່ງທີ່ບໍ່ຕາຍ. ອັນນີ້ຄືແມ່ຢາກຖາມຕໍ່ປາກເຈົ້າວ່າ ເຫັນທອງໃສວ່າເຈົ້ານີ້ຊວນເລີກກັນແມ່ນບໍ່? ເຈົ້າຊວນເລີກກັນມາຕະຫຼອດວ່າ ຂ້ອຍກໍຢາກຖາມໃຫ້ມັນຕົງໆເລີຍ ຂ້ອຍບໍ່ຢາກອ້ອມຄ້ອມ. ຂ້ອຍຊິຕອບໃຫ້. ຕອບໂລດ. ກໍຄວາມຈິງເປັນສິ່ງທີ່ບໍ່ຕາຍ. ກໍເວລາຢູ່ໄປແລ້ວ ແບບມີແຕ່ຫຍັງແບບມັນບໍ່ເຂົ້າໃຈກັນຫຍັງ ແຕ່ກ່ອນມັນບໍ່ຄືແຕ່ກ່ອນ ແລ້ວກະເວລາເຮົາເວົ້ານັ້ນເວົ້ານີ້ມາປຶບ ໂຕ ພີ່ນ້ອງເອີຍເນາະ ເປີດພາບຂຶ້ນມາກໍແນມລົງໄປຕາມທົ່ງໄຮ່ທົ່ງນາ ພີ່ນ້ອງເອີຍ ບາດທີນີ້ເນາະ. ແນມລົງໄປທັງທົ່ງທັງທ່າກະເລີ່ມມາໄດ້ ພີ່ນ້ອງເອີຍເນາະ ເຫັນເຂົ້າເຫັນນ້ຳຂຽວອຸ້ມທຸ່ມ ພີ່ນ້ອງເອີຍ ບາດທີນີ້. ຖືວ່າຮອດລະດູແລ້ວ ພີ່ນ້ອງເອີຍ ບາດນີ້ເນາະ ຖືວ່າຮອດລະດູເຮັດໄຮ່ເຮັດນາວ່າຊັ້ນຊະ ພີ່ນ້ອງເອີຍເນາະ. ແຕ່ກໍຍັງເສຍດາຍ ເສຍດາຍ ພີ່ນ້ອງເອີຍເນາະ ແດດຄັກແດດແນ່ ພີ່ນ້ອງເອີຍນະ. ມື້ນີ້ກໍຖືວ່າເດີນທາງກັບມາແຕ່ທາງເຊໂປນເນາະ ພີ່ນ້ອງເນາະ ກໍພໍດີເຫັນທາງຄລິບເອື້ອຍບຸນ ພີ່ນ້ອງເນາະ ຖືວ່າແມ່ບຸນຂອງນ້ອງທອງໃສເພິ່ນກັບນ້ອງນ້ຳຝົນເພິ່ນນັ້ນລະເນາະ. ພໍດີເຫັນເພິ່ນເນາະ ເອົາທັງນ້ອງທອງໃສ ແລ້ວກະນ້ອງນ້ຳຝົນ ພີ່ນ້ອງເອີຍ ມາເວົ້າມາວ່ານຳກັນເນາະ. ຖືວ່າທາງນ້ອງນ້ຳຝົນກະໄດ້ຕັດສິນໃຈຄັກແລ້ວວ່າຊັ້ນ ພີ່ນ້ອງເອີຍ. ກ່ອນອື່ນເບິດຂໍກາບທັກທາຍສະບາຍດີ ສະຫວັດດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຫວຽດບ້ານເຮົາຄືເກົ່າເນາະ. ມື້ນີ້ກໍມາພົບມາເຈີກັນຢູ່ທີ່ທາງເຮືອນຊານເນາະ ຂອງບ່າວຫວຽດເອງ ພີ່ນ້ອງເອີຍເນາະ. ຢູ່ໄຮ່ຢູ່ນາ ຕອນແລງໆ ພີ່ນ້ອງເອີຍເນາະ. ທາງພະອາຈານເພິ່ນກໍເດີນທາງກັບແລ້ວ ພີ່ນ້ອງເອີຍ. ພີ່ນ້ອງເນາະ ມື້ນີ້ກໍຢູ່ໄຮ່ຢູ່ນາ ມື້ອື່ນກໍລຸຍວຽກລຸຍງານຄືເກົ່າ ພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງຄລິບນຳກັນເນາະ ສານຕໍ່ນຳກັນວ່າເປັນຈັ່ງໃດຕໍ່ ພີ່ນ້ອງເອີຍ. ບໍ່ແນ່ນອນ ຂຶ້ນຢູ່ກັບເຂົາຕັດສິນໃຈເບິດ. ເຮົາຊິມາບັງຄັບເຂົາໃຫ້ຢູ່ນຳກັນກໍບໍ່ໄດ້ ມັນຮອດເວລາແລ້ວເດ້. ໂດຍ. ມັນຮອດເວລາແລ້ວກໍຕ້ອງຍອມຮັບ ພໍ່ຮ້າງແມ່ຮ້າງດຽວດອກເທົ່ານັ້ນແຫຼະ. ໂດຍ. ອັນນີ້ແລ້ວກໍຕ່າງຄົນຕ່າງຢູ່ເດີທອງ ລູກກໍເລີຍເວົ້າຈັ່ງຊີ້ ເລີຍຊວນເລີກກັນ. ບັດນີ້ເພິ່ນອອກໃຫ້ກ່ອນ ເທົ່າໃດເຮັດບັດນະ? ບັດດ່ວນ 6500. ເຈົ້າເຮັດບັດດ່ວນ? ໂດຍ. ອ້າວ ຄືຊິເຮັດດ່ວນແທ້ບັດນີ້ ຄືວ່າແລ້ວດຳນາ? ລູກເຮັດດ່ວນເອົາ. ແລ້ວກໍບອກໃຫ້ລາວຈົບດີ ກໍບອກນຳ ລາວຊິໄດ້ທຳໃຈ ລາວວ່າ. ແຕ່ລະມື້ນະ ຊວນກັນປະກັນທຸກມື້ ແລ້ວມັນຄະລຳໄດ໋ ກໍແບບຄົນເຮົາເນາະ ຢູ່ນຳກັນ ປະກັນນະເຮີ້ຍ ຊິ ມັນກະບໍ່ຈົບບໍ່ງາມປານໃດຫັ້ນນະ. ອັນນີ້ມັນເປັນວ່າເລື່ອງບໍ່ງາມເລີຍແຫຼະ. ແຕ່ລາງເທື່ອເຈົ້າກໍວ່າຢາກປະ ບັດພໍມານີ້ ທອງໃສວ່າມາປ່ຽນຄ່າເຈົ້າໄປເຮັດວຽກຢູ່ເຊໂນ ວ່າແມ່ນແທ້ບໍ່? ຟັງນຳກັນພີ່ນ້ອງເນາະ. ເຈົ້ານະ ຕາມເຈົ້າສັງເກດໂຕເຈົ້າ ຖາມກັນແບບຈະໆເລີຍ. ອັນນີ້ ລູກກໍບໍ່ໄດ້ອັນນັ້ນເວົ້າ ມີແຕ່ຄອຍບອກຄອຍສອນ. ຜົນນີ້ຕັດສິນໃຈ ຈັ່ງໃດ ຜົນກໍຊິໄປນຳບໍ່ ຄັນໄປນີ້? ໄປບໍ່? ໄປຢ້ຽມຍ່າຢູ່ບໍ່? ຫຶ? ບໍ່ຢາກໄປແລ້ວບໍ່? ຢາກປະລູກຊາຍລາວແຫຼະ. ຄິດດີແລ້ວບໍ່ຜົນ? ຄິດຄັກແລ້ວ. ຢ້ຳເນາະ. ບໍ່? ຂ້ອຍເບີສີ່ແລ້ວນະ. ສີ່ແລ້ວ? ສີ່ແລ້ວ ຍັງສີ່ໝົດແລ້ວ ແຕ່ເຂົາຊິໃຫ້. ໂອ້ ເພິ່ນຢາກໃຫ້ໂທເບິ່ງ. ໄປ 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 ລອງໂທເບິ່ງໄປ. ໄປ ເຈົ້າຍ່າງຂຶ້ນເທິງດູ ຂ້ອຍຊິໂທເບິ່ງ. ຍັງໂທລະສັບເຫ່ຍບໍ່ ພີ່ນ້ອງເນາະ? ໂທລະສັບດູ. ຄິດເລື່ອງແບບ ວ່າຜົນນະວ່າບໍ່ໄດ້ເອົາໄປ. ໂດຍ. ໂທກໍບໍ່ແມ່ນໂທໃສ່ເຟສດອກ ເພາະວ່ານ້ຳຝົນນະບລັອກແລ້ວ. ເບິ່ງເດີ ຊິລອງເບິ່ງເດີ. ໄປໄຂເບິ່ງດູ ເຂົ້າຫາເບິ່ງ. ເຈົ້າເອົາໄວ້ໃສຄືນນີ້? ລູກນອນແມ່ນແຫຼະ ລູກນອນແມ່ນນັ້ນນະເອິກ ໂທລະສັບນະ. ບັດນີ້ຕື່ນມາ ກໍໄວ້ໜ້າເອິກ. ໂດຍ. ຕື່ນມາແລ້ວບໍ່ເຫັນ. ໂດຍ. ຕື່ນມາແລ້ວກໍບໍ່ຫາເພິ່ນ. ຟັງເບິ່ງບັດນີ້ ນີ້ເດີ ຕິດຢູ່ບໍ່? ຟັງເດີ ຟັງ. ເຄື່ອງຜູ້ໃດນະພີ່ນ້ອງເນາະ ໂທຕາມໂທລະສັບ ພີ່ນ້ອງເອີຍ. ແມ່ນ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງບີບສິ້ນສຸດ ເນື່ອງຈາກເບີ ຕິດຢູ່ ຄືວາງໄວ້ແທ້ເນາະ ພີ່ນ້ອງເນາະ. ຢ້ານເຈົ້າປິດສຽງ. ຍັງກໍຍິນດັງອຶ້ນໆນະ. ຟັງເດີ ເອົາຟັງເບິ່ງ. ບ່ອນນອນເພິ່ນ ເອົາໄວ້ໃນເອິກ. ເບິ່ງດູຢູ່ໃນມຸ້ງບໍ່ຈັກ. ຄືນນີ້ນະເຫັນແມ່ນບໍ່? ເອົາ ຄືນນີ້ລູກກໍຖືເນາະ ເຫັນແລ້ວວ່າມັນ ເບິ່ງດູນຳຫຼັງຕູ້ມັນຍັງນີ້. ມັນ ຢູ່ໃນຕູ້ເດ້ ແມ່ນ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງບີບສິ້ນສຸດ ເນື່ອງຈາກ ມັນຈະຄືກົດວາງນີ້ເດ້ນີ້ນະ ຈະຄືກົດວາງນີ້ ປົກກະຕິເຮົາໂທມັນຊິດັງດົນກວ່ານີ້. ໂດຍ. ຈະຄືຄົນກົດວາງນີ້. ເອົາ ອັນນີ້ແມ່ນຫຍັງຊະນີ້ ທອງ? ເສື້ອມາ. ເສື້ອໃຜ? ເສື້ອ ເສື້ອຝົນ. ໂດຍ. ມັນສະບາຍ ຈະຂຶ້ນໄປເທິງເຮືອນໃຫຍ່ຢູ່ນະ. ເພິ່ນຊິຂຶ້ນຢູ່ເທິງເຮືອນໃຫຍ່. ໂດຍ ເຫັນບໍ່? ຊິແຍກກັນຢູ່. ໂອ້ ເພິ່ນຊິຂຶ້ນນອນເຮືອນໃຫຍ່. ໂດຍ. ເຫັນເວົ້າວ່າ ເພິ່ນແຕ່ງຂີ້ນີ້ບໍ່? ໂດຍ. ໂອ້ ເພິ່ນຊິປະອີ່ຫຼີບໍ່ ຫຼືວ່າແນວໃດ? ຈັກ ລູກກໍບໍ່ຮູ້ ແຕ່ວ່າຊິປະ ກໍຊວນປະ. ໂດຍ ກໍຊວນປະຕະຫຼອດດອກ ແບບວ່າເວົ້າແນວນັ້ນ ຍາມທີ່ວ່າ ຍາມຜິດມາກໍເລີ່ມຢາກຈະປະ. ອັນນີ້ສະບຸດຊິອະທິບາຍນຳເນາະ ທອງໃສບອກວ່າຊວນປະຕະຫຼອດ ເລື່ອງຊວນກັນປະນີ້ ແຕ່ຍັງບໍ່ທັນລົງໂຕ ແຕ່ຫາກຄືປະ ວ່າບໍ່ປະຄືປະ. ອັນນີ້ນະ ເພິ່ນແຕ່ງທີ່ນີ້ບໍ່? ໂດຍ. ເຊົ້ານີ້ບໍ່ໄດ້ແຕ່ງ. ໂດຍ. ໂອ້ ຊ່າງເປັນແທ້ເນາະ ພີ່ນ້ອງເນາະ. ສະແດງວ່າຊິບໍ່ນອນເຮືອນຫຼັງນີ້ແລ້ວ. ໂດຍ ແລ້ວ. ໂອ້ ເປັນໄປນ້ອງນ້ຳຝົນ ພີ່ນ້ອງເອີຍ ຖືວ່າ ລາວແຫຼະ ໃຫ້ໃຈລາວ. ນີ້ນ້ອງນ້ຳຝົນມາແລ້ວ ພີ່ນ້ອງເອີຍ. ໂທໃສ່ຕິດຢູ່ ຫຼືວ່າຢູ່ນຳຖົງເຈົ້າບໍ່? ນຳຖົງໃຜ? ຢ້ານວ່າຢູ່ນຳຖົງເຈົ້າ. ບໍ່ມີ. ໂທຕິດຢູ່ ແຕ່ວ່າ ເພາະວ່າຕັ້ງແຕ່ລູກທີ່ວ່າທອງໄຊວ່າລູກບໍ່ຈັບ ຖ້າຈັບໂທລະສັບໄດ້ ຖ້າວ່າຈັບແລ້ວທອງໄຊຢູ່ນຳນີ້ລູກຈັບ ຖ້າວ່າ ຖ້າລູກໄປຫັ້ນໄປນີ້ແລ້ວລູກຊິບໍ່ໄດ້ຢູ່ໄປ. ເອົາມາຈັບກ້ອງ. ແຕ່ວ່າໂທລະສັບນີ້ ໂທລະສັບແປະຢູ່ເອິກວ່າມື້ຄືນນີ້ວ່າ ກໍແມ່ນເອິກດອກ ຍາມນອນມັນກໍຊິຕະລົນແທ້ແຫຼະ ບັດນີ້ ເປີດ ມາລູກຫາເລີຍ ເປີດເບິ່ງໄດ້ບໍ່ ນຳບ່ອນນອນ? ເອົາ ຫຍັບໄປ ຫຍັບໄປ ເປີດເບິ່ງແລ້ວ. ເປີດແລ້ວຫາແລ້ວກໍເຫັນ ຫາທົ່ວແລ້ວກໍບໍ່ເຫັນ. ຫາບໍ່ເຫັນ ຫາໃສກໍບໍ່ເຫັນ. ອ້າຍ ໄປໃສບາດນີ້ ຕ້ອງຄົ້ນຫາຢູ່ໃນເຮືອນຫັ້ນແລ້ວ ຊິໄປໃສ ຄົນອື່ນກໍບໍ່ເຂົ້າເອົາດອກ ຄັນບໍ່ຄົ້ນໃນເຮືອນໂຕເອງ. ໂທໃສ່ຕິດຢູ່ ແຕ່ວ່າບໍ່ມີຜູ້ຮັບນະພີ່ນ້ອງ. ໂທໃສ່ນະຕິດຢູ່ ແຕ່ບໍ່ມີຜູ້ຮັບ ຊິປະກັນແລ້ວ ໂທລະສັບກໍຫາບໍ່ເຫັນ ພີ່ນ້ອງເອີຍເນາະ. ລອງໂທເບິ່ງອີກ ໂທແຕ່ບໍ່ຕິດ ເອີຍ ຕິດແຕ່ບໍ່ຮັບບໍ່ໄດ້. ບໍ່ມີຮັບ. ບໍ່ມີຄົນຮັບ. ລອງເບິ່ງເດີ ລອງມາອີກເທື່ອໜຶ່ງ. ຖືວ່າຮອບນີ້ດົນຢູ່ພີ່ນ້ອງເນາະ. ມັນແປກເດ້ ຄັນວ່າ ກະລຸນາຝາກຂໍ້ຄວາມສຽງໄວ້. ບາດນີ້ເນາະ ນ້ຳຝົນກໍຢູ່ພໍດີ ດຽວຊິຖາມ ມາແຕ່ໃສມື້ນີ້? ເຈົ້າໄປໃສ? ໄປໂລກາ. ໄດ້ອີກບໍ່? ເຂົາຈ້າງມັດເທົ່າໃດ? 3000. ໂອ້ ໄປໂລກາ ໂລກຢູ່ໃສ? ຢູ່ຂ້າງວັດບ້ານນາເດືອ ໄປແບບອັນນັ້ນ ແຕ່ວ່າກາມັນຍາກ ກໍເລີຍແບບວ່າບໍ່ຢາກໄປ. ຖ້າມື້ອື່ນຄັນວ່າເພິ່ນຊິເຂົ້າມາເອົາອີກ ຄັນເພິ່ນຊິໃຫ້ໄປດຳ ວັນໜຶ່ງ 150,000. ບ້ານນາເດືອ. ໂດຍ. ເອົາຊັ້ນ ໄປໂລກາກໍຄືໂລກາ ພີ່ນ້ອງເອີຍເນາະ. ແມ່ຢາກຖາມເຈົ້າຢູ່ເລື່ອງໜຶ່ງ ອັນນີ້ນະ ແມ່ຢາກຖາມເລີຍເນາະ ຢາກໃຫ້ທຸກຄົນຮູ້ວ່າ ເປັນຄວາມຈິງ ເປັນສິ່ງທີ່ບໍ່ຕາຍ. ອັນນີ້ຄືແມ່ຢາກຖາມຕໍ່ປາກເຈົ້າວ່າ ເຫັນທອງໃສວ່າເຈົ້ານີ້ຊວນເລີກກັນແມ່ນບໍ່? ເຈົ້າຊວນເລີກກັນມາຕະຫຼອດວ່າ ຂ້ອຍກໍຢາກຖາມໃຫ້ມັນຕົງໆເລີຍ ກໍບໍ່ຢາກອ້ອມຄ້ອມ. ກໍຊິຕອບໃຫ້. ຕອບໂລດ. ກໍ ຄວາມຈິງເປັນສິ່ງທີ່ບໍ່ຕາຍ. ກໍເວລາຢູ່ໄປແລ້ວ ແບບ ມີແຕ່ຫຍັງແບບມັນບໍ່ເຂົ້າໃຈກັນຫຍັງ ແຕ່ກ່ອນມັນບໍ່ຄືແຕ່ກ່ອນ ແລ້ວກະເວລາເຮົາເວົ້ານັ້ນເວົ້ານີ້ມາປຶບ ກະມີແຕ່ວ່າແບບນັ້ນແບບນີ້ໃສ່ ແລ້ວກະລູກກໍເລີຍວ່າ ຄັນວ່າເຈົ້າອັນນີ້ແລ້ວກະຕ່າງຄົນຕ່າງຢູ່ເດີທອງ ລູກກໍເລີຍເວົ້າຈັ່ງຊີ້. ໂດຍຊວນເລີກກັນ. ບັດນີ້ເລື່ອງໂຕນີ້ມັນເກີດຂຶ້ນຈາກໃຜຊະ? ລູກຮູ້ວ່າມັນເກີດຈາກລູກ ແຕ່ວ່າຖ້າວ່າລູກຢູ່ແລ້ວ ລູກກໍອຶດອັດຄືກັນ ແບບ ຖ້າຢູ່ນຳກັນແລ້ວ ຕອນແລກມັນກໍຜິດຈາກລູກ ລູກກໍຮູ້ວ່າມັນຜິດຈາກລູກ ແຕ່ວ່າລູກກໍແບບພະຍາຍາມແບບຈະປັບປຸງໂຕລູກເອງວ່າ ຢາກໃຫ້ເຂົ້າໃຈກັນວ່າແບບນັ້ນແບບນີ້ ກໍມັນຍາກ ມີແຕ່ວ່າລູກກໍຢາກຢູ່ແບບຂອງລູກ. ຢາກປັບໂຕ ເຈົ້າຄືບໍ່ປັບຊະ? ມີແຕ່ເຈົ້າຢາກໄປ ຕາມທີ່ຂ້ອຍເບິ່ງ. ຄັນຢາກປັບໂຕ ຄົນເຮົາມັນກໍຕ້ອງປັບໂຕ. ອັນນີ້ເຈົ້າມີແຕ່ຢາກໄປ ຄືເວົ້າວ່າຊິເຮັດບັດ ເຈົ້າກໍວ່າແລ້ວດຳນາ ເຈົ້າເວົ້ານຳຂ້ອຍວ່າ ແລ້ວດຳນາເດຊິເຮັດໄປນຳກັນ. ບັດແລ້ວວານນີ້ເພິ່ນວ່າໄປເຮັດຜູ້ດຽວ ບັດຜົວເດ້ບາດນີ້. ກໍວ່າລູກກໍຢາກ ລູກຊິໄປເຮັດ ລູກວ່າລູກໄປ. ບັດນີ້ເຈົ້າຊິໄປເຮັດແລ້ວຊິໄປເອງບໍ? ໄປຜູ້ດຽວ? ກໍລູກບອກວ່າລູກຊິແລ່ນກ່ອນ ທາງລູກກໍບອກຈັ່ງຊີ້. ບັດນີ້ເຈົ້າ ແມ່ຊິຖາມ ເຈົ້າເອົາເງິນມາໃສເຮັດບັດ? ໃຫ້ເພິ່ນອອກກ່ອນ. ໃຜອອກກ່ອນ? ຄົນບ້ານນະຄອນໂຄກ ໄປຖາມລາວກໍໄດ້ ເອື້ອຍລອຍ ເພາະວ່າ ເພິ່ນອອກໃຫ້ກ່ອນ. ເທົ່າໃດເຮັດບັດນະ? ບັດດ່ວນ 6500. ເຈົ້າເຮັດບັດດ່ວນ? ໂດຍ. ເອົ້າ ຄືຊິເຮັດດ່ວນແທ້ບັດນີ້ ຄືວ່າແລ້ວດຳນາ? ລູກເຮັດດ່ວນເອົາ. ຕອບບໍ່ໄດ້. ຕາມທີ່ໃຫ້ແມ່ເດົານີ້ເນາະ ຢາກຖິ້ມ ບໍ່ເສຍດາຍ ຢາກບາຍ ໄປຂີ້ດຽດວ່າຊັ້ນຊະ. ເຮັດຈັ່ງໃດກໍບໍ່ຢາກຢູ່ແລ້ວຫັ້ນນະ ແຕ່ແມ່ກໍບໍ່ບັງຄັບຈິດໃຈຊຸມເຈົ້າ. ຊຸມເຈົ້າຢາກປະຢາກຢູ່ກໍຂຶ້ນຢູ່ກັບໂຕຊຸມເຈົ້າເອງ. ອັນນີ້ມີແຕ່ຊຸມເຈົ້າຄຸຍກັນສອງຄົນໄດ້. ຄືວ່າຫັ້ນແຫຼະພີ່ນ້ອງເນາະ ເພາະວ່າຄືຈັ່ງໃດກໍທາງນ້ອງນ້ຳຝົນນີ້ແນວໃດກໍບໍ່ຢາກຢູ່ແລ້ວວ່າຊັ້ນເນາະ ແນວໃດກໍຢາກປະຢາກຮ້າງ. ສອງມາ ຄັນຊິປະພັດເຮືອນຊານເນາະ ລູກເຕົ້ານ້ອງນ້ຳຝົນລາວນີ້ບໍ່ຄິດໃສ່ແດ່ບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດ? ຄືວ່າມີແຕ່ຢາກໄປກັບຢາກໄປພີ່ນ້ອງເອີຍ. ນີ້ແຫຼະ ຂ້ອຍຊິໄປແລ້ວ ຂ້ອຍປະເຈົ້າເດີທອງເດີ. ເຈົ້າຢາກເອົາໃຜເຈົ້າກໍເອົາແຫຼະ. ຂ້ອຍນັ້ນຊິປະເຈົ້າແຫຼະ. ເຮືອນຊານນີ້ກະເປັນຂອງເຈົ້າ ເຈົ້າຢາກຢູ່ນີ້ກະເຈົ້າກໍໄດ້ຢູ່ນຳລູກນຳເຈົ້າເຈົ້າ ແຕ່ຂ້ອຍນັ້ນຊິປະເຈົ້າແລ້ວ ຊິກໍບອກໃຫ້ລາວໂຊກດີ. ກໍບອກນຳ ລາວຊິໄດ້ທຳໃຈລາວວ່າ ແຕ່ລະມື້ນະຊວນກັນປະກັນທຸກມື້ ແລ້ວມັນຄະລຳໄດ໋ ກໍແບບຄົນເຮົາເນາະ ຢູ່ນຳກັນ ປະກັນນະເຮີ້ຍ ຊິ ມັນກະບໍ່ຈົບບໍ່ງາມປານໃດຫັ້ນນະ. ອັນນີ້ມັນເປັນວ່າເລື່ອງບໍ່ງາມເລີຍແຫຼະ ແຕ່ລາງເທື່ອເຈົ້າກໍວ່າຢາກປະແລ້ວວ່າ ເອົາກັນກໍບໍ່ໄດ້ແຕ່ງຈັກເທື່ອ ບັດແຕ່ກີ້ເດ້ ຢູ່ນຳກັນມາຈົນໄດ້ລູກຜູ້ໜຶ່ງ ຄືບໍ່ເຫັນຄິດແນວນີ້ຫັ້ນນະ. ບັດພໍມານີ້ ທອງໃສວ່າມາປ່ຽນຄ່າເຈົ້າໄປເຮັດວຽກຢູ່ເຊໂນ ວ່າແມ່ນແທ້ບໍ່? ປ່ຽນຄ່ານີ້ບໍ່ເຈົ້ານະ ຕາມເຈົ້າສັງເກດໂຕເຈົ້າເອງນະ. ຕັ້ງແຕ່ດົນພຸ້ນ ບໍ່ໄດ້ວ່າຕອນແຕ່ໄປເຮັດວຽກ. ໂອ້ ຕັ້ງແຕ່ດົນ. ບາດທີນີ້ ເປັນນີ້ຊະ ກໍໃຫ້ເປັນຊີ້ແຫຼະ. ສະແດງວ່າເຈົ້າບໍ່ມີໃຈໃຫ້ທອງໃສແຕ່ດົນຊະອັນນີ້. ລູກກໍບໍ່ໄດ້ອັນນັ້ນວ່າ ມີແຕ່ຄອຍບອກ ຄອຍສອນ ຄອຍພາ ຄອຍຫຍັງ ແຕ່ວ່າໃນຈິດໃຈລູກຫັ້ນຢາກໄປ. ຢາກໄປປະ ໄປ ມີແຕ່ຢາກໄປເລື້ອຍໆ ແບບ ໄປ ໄປກໍຕາມແຕ່ ໄປກໍຍາກດອກ ໄປກໍ ຄັນຢາກ ໂອ້ ອັນນີ້ເປັນມາແຕ່ດົນ. ຕາຍ ຂ້ອຍລະວ່າເຈົ້າຫາກະເປັນເດ້ ທອງໃສກະຫາກະວ່າກະເປັນ ຫາກະໄປເຊໂນນີ້. ບໍ່ໄດ້ວ່າເປັນມາແຕ່ດົນ ຊ່າງວ່າແທ້ຜົນບໍ່. ຊ່າງເປັນແທ້ບາດນີ້ ຈັກຊິວ່າຈັ່ງໃດເລີຍບາດນີ້. ຖືວ່າເບິ່ງຄລິບເອື້ອຍບຸນກັບນ້ອງນ້ຳຝົນ ແລ້ວກະທອງໃສເຄຍໃຈກັນ ພີ່ນ້ອງເນາະ. ອັນນີ້ກະຂ້ອຍກະຈັກຊິວ່າຈັ່ງໃດ. ເບິ່ງນຳກັນວ່າຊິລົງລອຍບໍ່ ພີ່ນ້ອງເອີຍ. ທອງໃສຄືກັບເຈົ້າຫັ້ນແຫຼະ ເຈົ້າຄຸຍກັນເອງ ແລ້ວຂ້ອຍກໍເປັນ ມື້ນີ້ນະ ຄິດວ່າທອງໃສມີເລື່ອງຫຍັງ ທອງໃສໂທມາວ່າໂທລະສັບບໍ່ເຫັນ. ກໍເລີຍວ່າ ເອົາ ໄປເຂົ້າໄປເບິ່ງກ່ອນ ວ່າແມ່ກໍຢູ່ເຊໂນ ກໍເລີຍວ່າ ແລ່ນເຂົ້າມາເບິ່ງວ່າເປັນແນວໃດວ່າ ກໍຢາກມາຖາມເຈົ້ານຳ ແລ້ວກໍອີ່ຕົນຜູ້ມັນເປັນຜົວນີ້ແຫຼະ ແລ້ວກໍເປັນແມ່ເຈົ້າ ເຂົ້າກິນກໍບໍ່ມີ ໄດ້ເຫັດປວກກໍໄປຂໍເຂົ້າ. ຄັນເຈົ້າຄິດ ໄປກະໄດ້ເງິນໄດ້ຄຳກໍຊື້ເຂົ້າໃຫ້ລາວຊະ ຈັກສອບໜຶ່ງກໍຍັງໄຄ. ອັນນີ້ຖືວ່າຊິໄປເຮັດບັດດ່ວນ ມີງານແລ້ວບໍ່ ທີ່ຄິດໄປເຮັດບັດດ່ວນນີ້? ກັບໄປເຮັດງານບ່ອນເກົ່າ. ງານຫຍັງບ່ອນເກົ່າ? ງານອັນນັ້ນ ຂາຍເຄື່ອງໃນເຊເວັ່ນນີ້ແຫຼະ. ງານຂາຍເຄື່ອງ ຂາຍເຄື່ອງໃສ ຢູ່ໄທພຸ້ນ? ຫື? ບາດນີ້ ເຈົ້າເວົ້າໄດ້ ເວົ້າໄດ້ເບິດ ເຈົ້າຕົວະໃຜກໍຕົວະໄດ້ເບິດ ແຕ່ເຈົ້າຕົວະໃຈເຈົ້າບໍ່ໄດ້ ແຕ່ວ່າຂ້ອຍກໍພໍຮູ້ຄ່າວໆມາຢູ່ ກະຢ່າ ອັນນີ້ກໍຂ້ອຍກໍບໍ່ຢາກກ້າວກ່າຍດອກ. ທອງໃສເດ້ ຊິວ່າແນວໃດ ທອງໃສເອີຍ? ເຂົາຢາກໄປ ລູກກໍຫ້າມບໍ່ໄດ້ດອກ ຄືແມ່ເວົ້າວ່າແລ້ວວ່າ ຈະເອົາຫຍັງມັດແມ່ນກໍບໍ່ຢູ່. ທອງໃສວ່າເຂົາຢາກໄປ ພີ່ນ້ອງເອີຍ ມີແຕ່ວ່າລໍຟັງເນາະ ທາງຜູ້ໃຫຍ່ເພິ່ນມາວ່າກັນ ເຊືອກມັດໄວ້ກໍບໍ່ຢູ່ ທອງໃສວ່າ. ເພາະວ່າດຶງແມ່ນ ລ້າງແມ່ນ ເຈັບຕົວເຈົ້າຂອງເອງ. ຄັນຊິດຶງມ້ຽນ ຈ່ອງມ້ຽນກໍເຈັບໂຕເຈົ້າຂອງເອງ ທອງໃສ. ຄືໃຈຂ້ອຍນີ້ ຂ້ອຍຢາກໃຫ້ຊຸມເຈົ້າປະກັນບໍ່ ຂ້ອຍບໍ່ຢາກໃຫ້ປະໃດ ເພາະຫຍັງ ຂ້ອຍກໍ ໂອ້ ຢາກເຫັນຊຸມເຈົ້າມີຄວາມອົບອຸ່ນເນາະ ມີລູກແລ້ວສາມຄົນ ແມ່ກໍເຖົ້າບັດນີ້ ແມ່ກໍເຖົ້າ ແຕ່ກີ້ຂ້ອຍກໍບໍ່ຮູ້ດອກ ແຕ່ທີ່ຜ່ານມາເຈົ້າເວົ້າຈິງຫຼືເວົ້າຫຼິ້ນ ເວົ້າຄວາມຈິງແຕ່ກີ້ຫັ້ນນະ ຂ້ອຍບໍ່ຮູ້ດອກວ່າເຈົ້າຄິດຈັ່ງໃດແຕ່ກີ້ ຂ້ອຍກໍບໍ່ຮູ້ ຂ້ອຍນີ້ບໍ່ແມ່ນວ່າຫຍັງໃດ ຂ້ອຍມາຫາເຈົ້າເນາະ ຂ້ອຍບໍ່ໄດ້ໄດ້ຫຍັງ ຂ້ອຍໄດ້ ບັດຂ້ອຍເຮັດຜິດ FC ດ່າຂ້ອຍ ຂ້ອຍຢາກໃຫ້ໝູ່ເຈົ້າໄດ້ວ່າຂ້ອຍ ຜູ້ໃຫຍ່ເພິ່ນຊ່ວຍມາ ຂ້ອຍໄປຮັບໄປສົ່ງ ຊ່າງແລ່ນສົ່ງ ຢາກໃຫ້ເພິ່ນມາເຮັດໃຫ້ຊຸມເຈົ້າໄດ້ ເຈົ້າໄດ້ ຂ້ອຍກໍດີໃຈນຳ ພໍຫຼັງຈາກມັນຈົບມາ ມັນເປັນແນວນີ້ ວ່າຂ້ອຍພູມໃຈບໍ່ ຊື່ໆຢູ່ ຂ້ອຍເສຍໃຈຊ້ຳ ທີ່ເປັນແນວນີ້ ເພາະຫຍັງ ເນາະ ເພາະເຮັດໃຫ້ແລ້ວ ພັດຜົວເມຍຊິແຕກຮ້າງກັນບາດນີ້ ເສຍໃຈໃດ ບໍ່ແມ່ນເພິ່ນເອົາໃບຕອງໄດ້ມາຊື້ນີ້ ເງິນຫາດ້ວຍນ້ຳເຫື່ອນ້ຳແຮງຄືເຈົ້າແຫຼະ ຕະລອຍຕະລອຍໄປລົກກ້າຫາເງິນມາເພື່ອຊິໄດ້ ເພິ່ນມາສ້າງໃຫ້ ຕອນທີ່ເຮົາຄຸຍກັນແຕ່ກີ້ນີ້ ໂອ້ຍ ຂ້ອຍບໍ່ເຄີຍຕິເຈົ້າແມ້ແຕ່ປາຍເລັບດຽວ ຄວາມເວົ້າຄວາມຈາແຕ່ກີ້ ຖ້າເປັນຈັ່ງຊີ້ນະ ໂອ້ຍ ພີ່ນ້ອງເອີຍ ສະບຸນກໍບໍ່ຢາກຊິເວົ້າດອກ ອັນນີ້ມັນຄືມັນຈົບແລ້ວເນາະ ຈົບ ແຕ່ວ່າບໍ່ຈົບງາມ ຈົບແບບຈັ່ງໃດລະ ຈົບແບບບໍ່ງາມເລີຍຫັ້ນນະ. ກໍບໍ່ແມ່ນໂຕເຮົາເອງ ໂຕລາວເອງເຮັດເອງ. ທີ່ຂ້ອຍເຂົ້າມາກໍຂ້ອຍຢາກຮູ້ວ່າ ມື້ນີ້ເນາະ ຂ້ອຍຄິດວ່າທອງໃສນີ້ຕິດຕໍ່ແມ່ລາວໄດ້ ແລ້ວຂ້ອຍນະຊິພາລາວເມືອອັນໃບຍົກຍ້າຍລາວມາບາດນີ້ ແລ້ວຂ້ອຍຢາກໃຫ້ເຈົ້ານະໂທຕິດຕໍ່ແມ່ລາວເບິ່ງ ຂ້ອຍຢາກໄດ້ເບີແມ່ລາວເດ. ໂທລະສັບຜົມ ໂທລະສັບໂຕຂອງເຈົ້າເອງເດ້. ບໍ່ມີ ບໍ່ມີ. ເຈົ້າແນ່ໃຈວ່າເຈົ້າບໍ່ມີ? ບໍ່ມີ. ບໍ່ມີກໍບໍ່ມີ. ບັດໂທລະສັບມັນຄືໂທຕິດ ຂ້ອຍແປກໝ່ອງນີ້ແຫຼະດຽວນີ້. ໂທຕິດບໍ່ຕິດກໍຢ່າ ດຽວມື້ອື່ນມື້ຮືຫຍັງຂ້ອຍຊິພາເຈົ້າເມືອຫາແມ່ເຈົ້າ. ເມືອເຮັດນັ້ນແຫຼະ ແລ້ວຈັ່ງໃດເຈົ້າກໍຊິໄດ້ຢູ່ຢູ່ແລ້ວ ເຮືອນຫຼັງນີ້ນະ. ຢູ່ແລ້ວປະຈຳ ກໍຊິເຮັດນາກັບແມ່ເຖົ້ານີ້ແຫຼະ. ເບິ່ງແມ່ເຖົ້າ. ບໍ່ຢູ່ນີ້ປະຈຳ ບໍ່ໄປໃສດອກລູກອະ. ຢູ່ນີ້ປະຈຳ. ບໍ່ໄດ້ໄປໃສ. ໂດຍ. ຝົນນີ້ຕັດສິນໃຈແລ້ວ ຄືເຮັດບັດດ່ວນນີ້ຊິລົງດ່ວນເລີຍຕິຝົນ? ກໍໄປ ກໍບໍ່ວ່າຫຍັງດອກ. ໄປນີ້ໄປກັບຜູ້ບ່າວບໍ່ ຫຼືວ່າໄປກັບຜູ້ໃດ? ອັນນີ້ເຕາະຖາມຕົງໆໂລດເດ້. ອັນນີ້ບໍ່ ບາດນີ້ ອ້ອມຄ້ອມ. ບໍ່ໄດ້ໄປຜູ້ບ່າວ ຊິໄປຜູ້ດຽວ ໃຫ້ເອື້ອຍລອຍລາວໄປສົ່ງ. ໃຫ້ລາວໄປສົ່ງບ່ອນເຮັດງານເລີຍ. ໂອ້ ຄ່າລົດຄ່າຫຍັງກໍໃຫ້ລາວໄລ່ມ້ຽນແຫຼະ ເວລາໄດ້ເງິນມາແລ້ວຊິໂອນມາໃຫ້ລາວ. ເອື້ອຍລອຍບ້ານນາກອຍໂຄກ. ໂດຍ. ເຈົ້າຮູ້ຢູ່ບໍ່ທອງໃສ? ຮູ້ແລ້ວ. ໂອ້ ເຂົາເຈົ້າຈະເຮັດ ຄັນເພິ່ນຊິອອກໃຫ້ກ່ອນ ເຈົ້າໄປຖາມໂລດ. ລອງໄປຖາມເບິ່ງດູ. ມັນແມ່ນແທ້ຄືລາວເວົ້າບໍ່? ເຈົ້າກໍໄປຖາມເບິ່ງ ເຮືອນປູ່ທີ່ວ່າແມ່ເຈົ້າເຄີຍໂອນເງິນມາຫັ້ນ ເຮືອນຫຼັງນັ້ນແຫຼະ. ແຕ່ບໍ່ຖາມນັ້ນ ບໍ່ຖາມສິນສອນໃຜດອກ ໄປກໍຄືໄປໂລດ. ລາວກໍບໍ່ຖາມເລີຍ ໄປເນາະ. ໂອ້ ພີ່ນ້ອງເນາະ ຊ່າງເປັນແທ້ບາດທີນີ້. ໜ້າໄດ້ເທິງລະດົງການແລ້ວ ເສແມ່ເອົາລູກສາມຄົນໄດ້ລົງດຳນາ ບໍ່ກໍບໍ່ນີ້ກໍ ບໍ່ກໍບໍ່ຄິດ ບໍ່ຄິດດອກນັ້ນ ກໍຊິດຳລາວນະ ດຳນາຫຍັງດຳ ນີ້ແຫຼະລູກອະ ມັນລູກເຮົາກໍຢູ່ນຳລາວແຫຼະ ໃນລາວດຳນາອີກ. ຄວາມຄິດຄືຂອງທອງໃສ ຄັນວ່າໄປ ແມ່ກັບລູກນີ້ຊິໄດ້ດຳນາ. ທອງໃສເລີຍຊິຢາກຢູ່ດຳນາກ່ອນ. ຄວາມຄິດຕອນນັ້ນນະ ແລ້ວຊິຊ່ວຍພາກັນດຳນາແລ້ວ ແລ້ວຊິເຮັດບັດ ແລ້ວໄປພ້ອມກັນ. ຕອນທີ່ມາຄຸຍກັນຕອນນະ ມາໃນຕອນນີ້ລະມັນປ່ຽນແປງໄປເບິດ. ນ້ຳຝົນນະໄປເຮັດແລ້ວມື້ວານນີ້ ແລ້ວ ເຮັດບັດດ່ວນພາຍໃນອາທິດໜຶ່ງ ແລ້ວລາວຊິລົງໄປບາດນີ້. ຫາກແຕ່ວ່າໄປກ່ອນແນ່ໆນີ້ 100% ແມ່ນບໍ່ຝົນ? ກໍລໍຖ້າບັດອອກ ລໍຖ້າບັດອອກນີ້ຄືໄປເລີຍ ບໍ່ໄດ້ລໍທາງໃສເລີຍ. ເນາະ ພີ່ນ້ອງເນາະ ຖ້າທີ່ຟັງມາກໍຖືວ່າທັງນ້ອງນ້ຳຝົນນີ້ເບິດຄັກເບິດແນ່ແລ້ວພີ່ນ້ອງເນາະ ເບິດເຍື່ອເບິດໃຍ ເບິດມັກເບິດຮັກທັງນ້ອງທອງໃສແລ້ວ ຟັງເວົ້າທີ່ເວົ້າມານີ້ພີ່ນ້ອງເອີຍ ຖືວ່າແນວໃດກະຊິໄປພີ່ນ້ອງເນາະ ບໍ່ຂໍຢູ່ເນາະ ແນວໃດກະຢາກໄປຢ່າງດຽວ. ເປັນຈັ່ງໃດເດ້ພີ່ນ້ອງເອີຍເນາະ ຄອບຄົວ ທັງນ້ອງທອງໃສ ນ້ອງນ້ຳຝົນ ແຕ່ກ່ອນຄືວ່າມັກຮັກກັນດີຢູ່. ຈັ່ງໃດກໍຖືວ່າທີ່ແນ່ໆເນາະ ອີກບໍ່ດົນພີ່ນ້ອງເອີຍ ທັງເອື້ອຍບຸນ ຫຼືວ່າທັງແມ່ບຸນເພິ່ນເນາະ ຊິພາທັງນ້ອງທອງໃສໄປທາງຫຍັງເກາະ ປາກເຊບໍ່ເນາະ ທາງບ້ານເກີດເມືອງນອນຂອງນ້ອງທອງໃສເພິ່ນ ພີ່ນ້ອງເອີຍເນາະ ກັບບ້ານກັບເຮືອນ ເມືອເອົາໃບຍົກຍ້າຍເນາະ ແລ້ວກໍໃຫ້ທາງນາຍບ້ານທາງນີ້ເນາະ ຈ້ຳຕາຮັບວ່າເປັນຄົນບ້ານນີ້ບໍ່ ປະມານນັ້ນພີ່ນ້ອງເນາະ ເຊັນຮັບເຊັນອອກພີ່ນ້ອງເອີຍ. ແຕ່ວ່ານ້ອງທອງໃສເນາະ ຕໍ່ໄປລູກເຕົ້າໃຫຍ່ພີ່ນ້ອງເອີຍ ທາງດ້ານເຮືອນຊານກໍຊິໄດ້ໂອນເປັນຊື່ລູກບໍ່ ແນວໃດບໍ່ ກໍມີແຕ່ວ່າຟັງເບິ່ງໄປນຳກັນເນາະພີ່ນ້ອງເນາະ. ຈັ່ງໃດກໍເອົາ ຖ້າວ່າທາງນ້ອງນ້ຳຝົນພີ່ນ້ອງເອີຍ ໄປເນາະ ຫຼືວ່າຢ່າຮ້າງກັບນ້ອງທອງໃສລະໄປເນາະ ໄດ້ລູກໄດ້ຜົວ ຜູ້ດັບຜູ້ດີເນາະ ຜູ້ພາຮັ່ງພາມີກວ່ານ້ອງທອງໃສກໍດີໃຈນຳ ນ້ອງທອງໃສກໍດີຄືກັນເນາະ ຖ້າວ່າໄດ້ລູກໄດ້ເມຍເນາະ ພາຮັ່ງພາມີກໍດີພີ່ນ້ອງເອີຍ. ຖ້າວ່າໄປແຕ່ໄດ້ທຸກໄດ້ຍາກກວ່າເກົ່າກໍບໍ່ຈັກຄວາມຊິວ່າພີ່ນ້ອງເນາະ ຖືວ່າປະກັນນີ້ແມ່ນໄດ້ເລີ່ມຕົ້ນໃໝ່ເບິດພີ່ນ້ອງເອີຍເນາະ. ຜູ້ໃດຜິດຜູ້ໃດຖືກກໍໄດ້ ຖ້າເກີດວ່ານ້ອງນ້ຳຝົນເນາະ ໄປເອົາລູກເອົາຜົວໃໝ່ ກໍຖືວ່າເລີ່ມຕົ້ນໃໝ່ພີ່ນ້ອງເອີຍ ເລີ່ມຈາກສູນໂລດແຫຼະວ່າຊັ້ນຊະ. ເພາະວ່າເຮືອນຊານນີ້ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ແລ້ວ ແຕ່ວ່າບໍ່ຢູ່ນຳກັນພີ່ນ້ອງເນາະ ບໍ່ຢູ່ນຳກັນກໍມີແຕ່ວ່າ ເອົາ ຖາມທາງຜູ້ໃຫຍ່ເພິ່ນ ແລ້ວກະທາງແມ່ບຸນເພິ່ນເນາະ ວ່າເຮືອນນີ້ຊິຍົກໃຫ້ຜູ້ໃດ ຊິເປັນຂອງໃຜພີ່ນ້ອງເອີຍ. ມີແຕ່ວ່າລໍລຸ້ນເນາະ ແຕ່ວ່າທີ່ແນ່ໆອາດຈະເປັນຂອງທອງໃສເນາະ ເພາະວ່າທາງນ້ອງນ້ຳຝົນນີ້ເກັບເຄື່ອງເກັບຂອງເນາະ ເລີ່ມຊິອອກຈາກເຮືອນໃໝ່ ຂຶ້ນໄປຢູ່ເຮືອນເກົ່າເນາະ ຂຶ້ນເຮືອນຫຼັກວ່າຊັ້ນຊະ. ຈັ່ງໃດຄືວ່າພີ່ນ້ອງເນາະ ຖ້າຫາກວ່າຄລິບນີ້ເນາະ ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເນາະ. ມື້ນີ້ກໍນັ່ງຢູ່ຮົ່ມໄພ ເບິ່ງຄລິບເອື້ອຍບຸນລາວພີ່ນ້ອງເອີຍ. ຈັ່ງໃດຂໍໂຕລາພີ່ນ້ອງເອີຍເນາະ ສະບາຍດີເນາະ ບາຍບາຍ.